ລ່າສຸດອາຈານເກັ່ງກາດພ້ອມທີມງານເດີນທາງໄປຮອດເມືອງລ່ອງແຈ້ງແລ້ວ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າເນາະພີ່ນ້ອງ. ຄລິບນີ້ບ່າວພູຊິອອກມາເວົ້າກ່ຽວກັບເລື່ອງທີ່ວ່າກູ້ໄພໄທຊິມາຊ່ວຍຄົນລາວທີ່ຕິດຖ້ຳຢູ່ສອງຄົນ ຕອນນີ້ທີ່ຍັງຄົ້ນຫາບໍ່ເຫັນເນາະພີ່ນ້ອງເນາະ. ຫຼາຍເພຈ ຫຼາຍຂ່າວ ຫຼາຍຄົນກໍເອົາໄປລົງຕ່າງໆນານາວ່າກູ້ໄພໄທນີ້ເດີນທາງເຂົ້າໄປໃນຖ້ຳ ເຂົ້າໄປຊອກຫາໃນຖ້ຳແລ້ວເນາະ ເພື່ອວ່າບໍ່ໃຫ້ທຸກຄົນເຂົ້າໃຈຜິດກັບບາງຄົນລົງຂໍ້ມູນທີ່ມັນບໍ່ຈິງເນາະພີ່ນ້ອງເນາະ. ກັບເພິ່ນໄດ້ໄລຟ໌ສົດບອກແລ້ວແຫຼະເນາະ ແຕ່ບາງຄົນອາດຊິບໍ່ໄດ້ເບິ່ງໄລຟ໌ສົດ ກໍເລີຍຊິມາເຮັດຄລິບນີ້ໃຫ້ທຸກຄົນໄດ້ຟັງນຳກັນເນາະພີ່ນ້ອງເນາະ ວ່າຕອນນີ້ຫັ້ນເປັນຈັ່ງໃດ. ຄືຕອນນີ້ເນາະພີ່ນ້ອງ ກູ້ໄພໄທຫັ້ນໄດ້ເດີນທາງມາລາວແທ້ເນາະພີ່ນ້ອງ ກໍຄືທີມງານອາຈານຕິງລີ ຫຼືວ່າເກັ່ງກາດນີ້ແຫຼະເນາະພີ່ນ້ອງເນາະ ຫຼືວ່າອາຈານເກັ່ງກາດນີ້ເນາະພີ່ນ້ອງ. ແລ້ວກໍໄດ້ເດີນທາງໄປທີ່ເມືອງລ່ອງແຈ້ງແທ້ເນາະພີ່ນ້ອງ ເພື່ອວ່າໄປປະເມີນສະຖານະການ ໄປເບິ່ງປາກຖ້ຳໜ້າຖ້ຳວ່າມັນເປັນຈັ່ງໃດ ນ້ຳລົດບໍ່ ນ້ຳຂຶ້ນບໍ່ ວ່າມີຄົນອີ່ຫຍັງບໍ່ ປະມານນີ້ເນາະພີ່ນ້ອງເນາະ. ຍັງບໍ່ມີການເຂົ້າໄປໃນຖ້ຳ ຫຼືວ່າຂົນອຸປະກອນໄປຊ່ວຍເຫຼືອເນາະພີ່ນ້ອງເນາະ ໄປປະເມີນເບິ່ງສະຖານະການກ່ອນວ່າສາມາດເຂົ້າໄປໃນຖ້ຳໄດ້ບໍ່ ວ່າສາມາດເຮັດຫຍັງໄດ້ແດ່ໃນຕອນນີ້ເນາະພີ່ນ້ອງເນາະ. ຍັງບໍ່ໄດ້ມີການແບບວ່າຂົນທີມງານໄປຄືຮອບກ່ອນ ແບບວ່າໄປຊ່ວຍເຫຼືອຄືຮອບກ່ອນເນາະພີ່ນ້ອງ. ແຕ່ເປັນບາງເພຈບາງຂ່າວກໍໄປເອົາຄລິບເກົ່າວ່າຮອບສອງເພິ່ນໄດ້ເຂົ້າໄປຊ່ວຍ ໄດ້ເຂົ້າໄປຫາຄົນໃນຖ້ຳແລ້ວ ຕອນນີ້ຄືຍັງບໍ່ທັນໄດ້ເຂົ້າໄປຫາເນາະພີ່ນ້ອງເນາະ. ຄືຢູ່ໃນຊ່ວງທີ່ເພິ່ນວາງແຜນຢູ່ວ່າຊິເອົາຈັ່ງໃດ ວ່າຊິຊ່ວຍຈັ່ງໃດ ວ່າຊິຊ່ວຍໄດ້ບໍ່ ວ່ານ້ຳຂຶ້ນໜ້ອຍຂຶ້ນຫຼາຍຈັ່ງໃດ. ແຕ່ຄວາມຕັ້ງໃຈແນ່ໆຂອງເພິ່ນ ຄວາມຕັ້ງໃຈແທ້ໆ ກໍຄືການມາຊ່ວຍເຫຼືອສອງຄົນນີ້ອອກຈາກຖ້ຳຫັ້ນແຫຼະເນາະພີ່ນ້ອງ. ແຕ່ຕອນນີ້ເນາະ ຢາກໃຫ້ທຸກຄົນຕິດຕາມຂ່າວແບບຖືກຕ້ອງເນາະພີ່ນ້ອງ ຂໍ້ເທັດຈິງຫັ້ນນະເນາະ ວ່າຕອນນີ້ເພິ່ນຍັງບໍ່ໄດ້ເຂົ້າໄປໃນຖ້ຳຄືບາງເພຈເອົາລົງ ເພາະບາງເພຈເອົາລົງວ່າເພິ່ນເຂົ້າໄປໃນຖ້ຳແລ້ວ. ຄືຕອນນີ້ເພິ່ນແຄ່ໄປປະເມີນສະຖານະການ ຫຼືວ່າໄປເບິ່ງເຫດໂຕຈິງວ່າປາກຖ້ຳໜ້າຖ້ຳມັນເປັນຈັ່ງໃດຕອນນີ້ເນາະພີ່ນ້ອງເນາະ. ຢາກໃຫ້ທຸກຄົນເຂົ້າໃຈ ແລ້ວກະຕິດຕາມຂ່າວຢ່າງໃກ້ຊິດ ຫຼືວ່າຂໍ້ມູນທີ່ເປັນຄວາມຈິງເນາະພີ່ນ້ອງ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ ບໍ່ວ່າຈະຢູ່ໃສກະຢ່າເນາະພີ່ນ້ອງເນາະ ທີ່ເຂົ້າມາເບິ່ງຄລິບຂ້ອຍ. ສະບາຍດີ ສະຫວັດດີພີ່ນ້ອງ. ຄລິບນີ້ຈະມາເວົ້າກ່ຽວກັບປະເດັນກູ້ໄພທາງຝັ່ງໄທເພິ່ນທົນບໍ່ໄຫວ ຕ້ອງໄດ້ກັບມາຊ່ວຍຄົນລາວອີກເທື່ອໜຶ່ງເນາະພີ່ນ້ອງເນາະ. ກໍຄືເນື່ອງຈາກວ່າຮອບແລກເພິ່ນກໍກັບຈົນໝົດແລ້ວເນາະພີ່ນ້ອງ ກັບຈົນໝົດ ຈົນບໍ່ມີໃຜຢູ່ໃນໜ້າຖ້ຳ ຈົນບໍ່ເຫຼືອຄົນແມ້ແຕ່ນິດດຽວເນາະທຸກຄົນເນາະ ເຫຼືອບໍ່ກີ່ຄົນ ສອງສາມຄົນປະມານນີ້. ລ່າສຸດກໍຄືມີພີ່ນ້ອງກູ້ໄພທາງຝັ່ງໄທເນາະ ກໍໄດ້ກັບໄປຊ່ວຍອີກຄັ້ງນະພີ່ນ້ອງ ເນື່ອງຈາກວ່າເພິ່ນແບບວ່າກັບໄປແລ້ວມັນຮູ້ສຶກວ່າມັນຍັງແບບວ່າຍັງຄາໃຈ ຫຼືວ່າຈັ່ງໃດກໍຍັງບໍ່ແນ່ນອນເນາະພີ່ນ້ອງເນາະ. ກໍຄືເພິ່ນໄດ້ລອງກັບໄປອີກເທື່ອໜຶ່ງເນາະພີ່ນ້ອງ ວ່າຊິລອງໄປ ແລະບາງທີອາດຈະຝົນມັນອາດຈະຫາຍແລ້ວເນາະພີ່ນ້ອງ ເພິ່ນກໍເລີຍຕັດສິນໃຈທີ່ຈະກັບມາຊ່ວຍອີກເທື່ອໜຶ່ງເນາະພີ່ນ້ອງ. ແລ້ວກໍຖ້າເບິ່ງກ່ອນເນາະພີ່ນ້ອງວ່າ ເພິ່ນຈະກັບມາໃນຄັ້ງນີ້ ເພິ່ນຈະກັບມາແບບໃດ ໃນຮູບແບບໃດ ແລະຈະມາຊ່ວຍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ຫຼືວ່າກັບມາເບິ່ງຊື່ໆບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ໃນຕອນນີ້ກໍກະແສເລີ່ມກັບມາອີກແລ້ວເນາະພີ່ນ້ອງ ກໍຄືມີອາຈານຕິງລີ ແລະກໍມີອີ່ຫຍັງຄືເນາະ ກໍຄືອາຈານເກັ່ງກາດຫັ້ນແຫຼະເນາະພີ່ນ້ອງເນາະ ກໍຄືກັບມາອີກແລ້ວເນາະພີ່ນ້ອງ. ລ່າສຸດຂ້ອຍກໍເລື່ອນໄປເຫັນໃນສື່ໂຊຊຽວວ່າ ພີ່ປອນ ແລະທີມງານກໍຊິກັບໄປອີກເນາະພີ່ນ້ອງ ບໍ່ຮູ້ຈິງຫຼືເທັດຈັ່ງໃດກໍບໍ່ຮູ້ເນາະພີ່ນ້ອງ ແຕ່ວ່າເພິ່ນຊິກັບມາຊ່ວຍຄົນລາວອີກເທື່ອໜຶ່ງເນາະພີ່ນ້ອງເນາະ ທີ່ຕິດຢູ່ໃນຖ້ຳ. ຕອນນີ້ກໍຜ່ານໄປປະມານ 20 ກວ່າມື້ແລ້ວເນາະ ແມ່ນບໍ່ພີ່ນ້ອງ? ກໍຍັງຊ່ວຍບໍ່ໄດ້ສອງຄົນເນາະພີ່ນ້ອງເນາະ. ສ່ວນທີ່ຫ້າຄົນນັ້ນກໍຄືໄປຄົນລະທິດຄົນລະແດນເນາະພີ່ນ້ອງເນາະ ກໍຄືແບບວ່າເຫັນວ່າຜິດກັນພ້ອມ ເລື່ອງເງິນທອງນີ້ແຫຼະເນາະພີ່ນ້ອງເນາະ ເລື່ອງທອງໆນີ້ແຫຼະເນາະ ທິວລິບຫຍັງນີ້ເນາະ ກໍຄືແບບວ່າເຂົ້າໄປໃນຖ້ຳແລ້ວກໍເອົາທອງໄປຂາຍເນາະ ອີ່ຫຍັງປະມານນີ້ແຫຼະ ຜິດກັນເລື່ອງທອງຄຳນີ້ແຫຼະເນາະພີ່ນ້ອງເນາະ. ບໍ່ຮູ້ວ່າພູດຈິງຫຼືພູດຫຼິ້ນເນາະພີ່ນ້ອງເນາະ ກໍຄືແບບວ່າ ແລ້ວກໍມີນອນໃນເຮືອນກໍບໍ່ໄດ້ເນາະພີ່ນ້ອງເນາະ ກໍຄືທີ່ດັງໆນີ້ກໍຈະເປັນທ້າວມືດຫັ້ນແຫຼະ ລາວຈະມັກອອກສື່ບ່ອຍໆເນາະພີ່ນ້ອງເນາະ ລາວຈະມັກອອກເຮັດຄລິບບ່ອຍໆ ເນື່ອງຈາກວ່າລາວກໍໜ້າຈະແບບວ່າຈິດຕົກບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ກໍຄືນອນໃນເຮືອນກໍບໍ່ໄດ້ ລົງໄປນອນໃນກະທ່ອມເນາະພີ່ນ້ອງ ນອນໃນກະທ່ອມກໍນອນບໍ່ຫຼັບອີ່ຫຍັງຕ່າງໆເນາະ ຈົນໄດ້ໄປ ສັກລາຍໃນຫຼັງນຳຍາຄູເນາະພີ່ນ້ອງ ຫຼືວ່ານຳຫຼວງພໍ່ເນາະ. ໂອ້ ທຸກຄົນ ມັນກໍເປັນໄປເນາະທຸກຄົນເນາະ ກໍຄືແບບວ່າເຂົ້າໄປໃນຖ້ຳແລ້ວ ຫຼັງຈາກອອກມາກໍຄືໜ້າຈະຈິດຕົກເນາະພີ່ນ້ອງ ເນື່ອງຈາກວ່າຄົນເຮົາເນາະພີ່ນ້ອງ ຄິດວ່າຊິບໍ່ລອດແລ້ວ ແຕ່ກັບມາໄດ້ເນາະ ກໍຄືວ່າຊິໄດ້ຊີວິດໃໝ່ ອີ່ຫຍັງປະມານນີ້ລະມັ້ງເນາະພີ່ນ້ອງ. ເຮົາກໍບໍ່ເຂົ້າໃຈດອກເຂົາເນາະ ແຕ່ວ່າຟັງຈາກລາວເວົ້ານີ້ກໍ ເຮົາກໍບໍ່ເຂົ້າໃຈປານໃດເນາະພີ່ນ້ອງ ແຕ່ວ່າກໍລາວກໍເວົ້າດີນະ ແຕ່ເຮົາຟັງແລ້ວແບບວ່າ ເວົ້າໄປວົນມາອີ່ຫຍັງປະມານນີ້ເນາະພີ່ນ້ອງ. ຄືຄ້າຍກັບຂ້ອຍນີ້ເນາະ ອາດຈະເປັນຄົນທີ່ເວົ້າ ອັນຫຍັງ ເອີ້ນວ່າ ອະທິບາຍບໍ່ຊັດເຈນວ່າຊີ້ຊະເນາະພີ່ນ້ອງເນາະ ກໍຄືຂ້ອຍນີ້ແຫຼະເນາະ. ຂ້ອຍກໍເວົ້າແບບວ່າກຶກໆ ກັບໄປກັບມາອີ່ຫຍັງປະມານນີ້ນະພີ່ນ້ອງ ກໍປະມານນີ້ເນາະພີ່ນ້ອງເນາະ. ກໍຄືລ່າສຸດກໍຄືພີ່ນ້ອງຄົນໄທເພິ່ນກໍໄດ້ກັບມາຢ້ຽມຢາມໃນຖ້ຳ ແລະ ທ້າວມືດເພິ່ນກໍໄດ້ກັບໄປໃນຖ້ຳອີກແລ້ວ ເຫັນຫຼາຍໆຄົນເນາະ ບໍ່ວ່າຈະໃຜກໍຢ່ານະ. ຕອນນີ້ກໍຄື ຫຼັງຈາກວ່າທີມກູ້ໄພເພິ່ນກັບມາເນາະ ກໍຄືທາງຄົນລາວກໍເລີ່ມທີ່ຈະໄປອີກເນາະພີ່ນ້ອງ. ຢ່າງເຊັ່ນເຈ້ນ້ອມກໍເຫັນຢູ່ບອກວ່າຊິເດີນທາງໄປອີກ ເຫັນໃນຂ່າວນະພີ່ນ້ອງ ເຫັນວ່າເຈ້ນ້ອມກໍຊິໄປອີກຫັ້ນນະ ຊິໄປຊ່ວຍຄືກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ກໍຕິດຕາມເບິ່ງນຳກັນວ່າເພິ່ນຊິໄປຊ່ວຍໃນຮູບແບບໃດ ແລະ ຈະຊ່ວຍໃນແບບໃດເນາະພີ່ນ້ອງ. ໃນຄັ້ງນີ້ກໍຄືຄັ້ງທີສອງຊະ ວ່າຊີ້ຊະ ເນື່ອງຈາກວ່າລອບນີ້ຈະເດີນທາງມາດ້ວຍຕົນເອງ ເນື່ອງຈາກວ່າກັບໄປແລ້ວ ຕອນນັ້ນກໍຄືທາງໜ່ວຍງານລັດຖະບານຂອງລາວກໍສົ່ງຢ່າງປອດໄພ ແລະ ສົ່ງຢ່າງສະຫວັດດີພາບເນາະພີ່ນ້ອງເນາະ. ລ່າສຸດເພິ່ນກໍຊິໄດ້ກັບມາຊ່ວຍ ແຕ່ເພິ່ນຍ່ອງມາ ຄິດວ່າຈະມາງຽບໆລັບໆເນາະພີ່ນ້ອງ ແຕ່ວ່າຄົນກໍຈື່ໄດ້ເນາະພີ່ນ້ອງເນາະ ເນື່ອງຈາກວ່າຄົນເຫັນໃນສື່ໂຊຊຽວຫຼາຍເນາະພີ່ນ້ອງເນາະ ຫຼາຍຄົນກໍຈື່ໄດ້ບາດນີ້. ແລ້ວກໍລາວກໍບໍ່ໄດ້ລັບຊ້ຳເນາະ ຕອນແລກລາວຄິດວ່າຊິຍ່ອງມາງຽບໆເນາະພີ່ນ້ອງ ຍ່ອງມາງຽບໆລັບໆ ວ່າຊິມາເຮັດພາລະກິດອີ່ຫຍັງສັກຢ່າງນີ້ແຫຼະເນາະ ແຕ່ວ່າຄົນຫຼາຍຄົນກໍປະໂຄມຂ່າວກັນວ່າ ລາວນີ້ກັບມາຊ່ວຍເນາະພີ່ນ້ອງ ແຕ່ຈິງໆແລ້ວລາວກໍຄືມາທຸລະອີ່ຫຍັງຈັກຢ່າງນີ້ແຫຼະພີ່ນ້ອງ. ແຕ່ກໍລາວກໍຍັງເຫັນບອກວ່າ ຄືວ່າລາວຍັງກໍໄປຖ້ຳຢູ່ເດ້ພີ່ນ້ອງ ເຫັນວ່າລາວຍັງເດີນທາງໄປຖ້ຳຢູ່ ແຕ່ກໍຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະພີ່ນ້ອງ. ມັນກໍຄົງ ຖ້າລາວກັບໄປແທ້ກໍຄື ຖ້າພວກເພິ່ນກັບໄປແທ້ກໍຄືໜ້າຈະມີຂ່າວໆອອກມາເລື້ອຍໆເນາະພີ່ນ້ອງເນາະ. ກໍຄືຕອນນີ້ກໍຄືກະແສດຣາມາ ກໍຜູ້ທີ່ຊື່ທ້າວຕາບຫັ້ນນະພີ່ນ້ອງ ກໍກຳລັງເປັນກະແສ ແຕ່ກໍຍັງບໍ່ໄດ້ອອກມາຊີ້ແຈງຫຍັງເລີຍ ງຽບໄປເລີຍເນາະ. ແຕ່ຕອນນີ້ກໍກະແສໃໝ່ມາແລ້ວເນາະພີ່ນ້ອງ ກໍຄືທີມກູ້ໄພທາງຝັ່ງໄທເພິ່ນໄດ້ກັບໄປປະເທດລາວເນາະພີ່ນ້ອງ ແຕ່ວ່າໄປຊ່ວຍ ຫຼື ໄປອີ່ຫຍັງນີ້ກໍບໍ່ຮູ້ ບໍ່ແນ່ນອນ ຍັງບໍ່ຢືນຢັນເນາະພີ່ນ້ອງ ວ່າເພິ່ນກັບມາເຮັດຫຍັງ ຫຼືວ່າເພິ່ນກັບໄປທ່ຽວບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນຍັງຄາໃຈ ແລະ ຢາກຊ່ວຍອີກເທື່ອໜຶ່ງບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກໍຕິດຕາມເບິ່ງນຳກັນເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ ເນື່ອງຈາກວ່າຕອນນີ້ກໍຄື ຍາດໆກໍໜ້າຈະຍັງລໍເນາະ ຍັງລໍຖ້າຄອບຄົວເນາະ ທີ່ບໍ່ໄດ້ອອກມາ ແລະ ລໍຖ້າເບິ່ງເນາະວ່າຊິເປັນຈັ່ງໃດເນາະ. ຕອນນີ້ກໍຄືບໍ່ຮູ້ຊະຕາກຳເລີຍແຫຼະ ວ່າຊີ້ຊະເນາະພີ່ນ້ອງເນາະ ວ່າຍັງມີຊີວິດລອດ ຫຼືວ່າບໍ່ລອດແລ້ວ. ທຸກຄົນຄິດວ່າຈັ່ງໃດນະ? ຄິດວ່າລອດບໍ່ເນາະ? 20 ກວ່າມື້ແລ້ວ ຄິດວ່າຈັ່ງໃດເນາະພີ່ນ້ອງເນາະ? ແລະ ຈະຫາຍສາບສູນເລີຍບໍ່ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງເນາະ. ຂ້ອຍກໍເຫັນທ້າວມືດລາວກໍໄປຖ່າຍຢູ່ ຫຼືວ່າທ້າວມືດຊັ້ນເນາະພີ່ນ້ອງເນາະ ທ້າວມືດນັ້ນແຫຼະເນາະ ກໍຄືລາວກໍໄດ້ໄປສຳຫຼວດຖ້ຳເນາະ ສຳຫຼວດຖ້ຳວ່າສະພາບລ່າສຸດຊິເປັນຈັ່ງໃດເນາະພີ່ນ້ອງ. ຢູ່ໃນຖ້ຳລາວກໍໄປຖ່າຍຄລິບຢູ່ ເຫັນຄລິບລາວຢູ່ເນາະ ໄປຖ່າຍ ເຫັນບອກວ່າພາກູ້ໄພຝັ່ງໄທເພິ່ນກັບໄປອີກເນາະ ອີ່ຫຍັງປະມານນີ້ແຫຼະພີ່ນ້ອງເນາະ. ກໍຕິດຕາມເບິ່ງນຳກັນວ່າຊິກັບໄປຊ່ວຍ ຫຼືວ່າຈະບໍ່ຊ່ວຍແລ້ວເນາະພີ່ນ້ອງ ຈະຊ່ວຍໄດ້ຫຼືບໍ່ຊ່ວຍບໍ່ໄດ້ ອັນນີ້ກໍບໍ່ຮູ້ເນາະພີ່ນ້ອງ. ແຕ່ວ່າຝົນຟ້າອາກາດກໍຍັງ ໜ້າຈະແມ່ນຊ່ວງນີ້ເປັນລະດູຝົນເນາະພີ່ນ້ອງເນາະ ກໍຄືຍາກແຮງແຫຼະ. ແຕ່ຖ້າລະດູແລ້ງກໍຄືໜ້າຈະນ້ຳຈະແຫ້ງເນາະພີ່ນ້ອງ ກວ່າຈະເຖິງລະດູແລ້ງ ໂອ້ໂຫ ໄປເອົາເຄື່ອງເອົາຂອງໄດ້ຢູ່ດອກເນາະພີ່ນ້ອງເນາະ ບໍ່ວ່າຈະເປັນອຸປະກອນອີ່ຫຍັງຕ່າງໆ ກໍເຫັນເພິ່ນວ່າຕິດຢູ່ໃນຖ້ຳກໍຫຼາຍຊິ້ນຫຼາຍອັນຢູ່ເນາະພີ່ນ້ອງ ຫຼືວ່າເພິ່ນກັບໄປສ່ອງເບິ່ງອີ່ຫຍັງຊັບສິນຂອງເພິ່ນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ກໍຄືອຸປະກອນອີ່ຫຍັງອີເລັກໂທນິກຕ່າງໆນີ້ແຫຼະພີ່ນ້ອງ ທີ່ເພິ່ນກ່ຽວກັບໃຊ້ສຳຫຼວດໃນຖ້ຳນີ້ແຫຼະ. ເຫັນເພິ່ນບອກວ່າ ໂອ້ ຖິ້ມໄວ້ໃນຖ້ຳນັ້ນກໍລາຄາເປັນລ້ານບາດພຸ້ນເດ້ພີ່ນ້ອງ ເຫັນເພິ່ນວ່ານະ ເປັນພັນກວ່າລ້ານກີບນະ ຖ້າເປັນເງິນກີບກັບພີ່ນ້ອງ. ເພາະສະນັ້ນແລ້ວກໍຄື ເພິ່ນຊິເຂົ້າໄປເອົາຂອງ ຫຼືວ່າ ຊິມາຊ່ວຍຄົນລາວຈັ່ງໃດ ກໍຕິດຕາມເບິ່ງນຳກັນນະພີ່ນ້ອງ ວ່າເພິ່ນຊິເຮັດຈັ່ງໃດຕໍ່ໄປ ແລະ ຄົງຈະມີຂ່າວອອກມາເລື້ອຍໆແຫຼະເນາະພີ່ນ້ອງ ຂ້ອຍຄິດວ່າຈັ່ງຊັ້ນນະ ເພາະວ່າຂະໜາດລາວໄປປະເທດລາວກໍຍັງເປັນຂ່າວໆແລ້ວເນາະພີ່ນ້ອງເນາະ ຄືຄົນກໍປະໂຄມຂ່າວ ລາວກໍບອກວ່າ ຢ່າເພິ່ງປະໂຄມຂ່າວເດີພີ່ນ້ອງເດີ ລາວຄິດວ່າລາວຈະມາທ່ຽວປະເທດລາວແບບງຽບໆລັບໆ ແຕ່ວ່າຄົນຈື່ຫຼາຍເນາະ ຄົນຈື່ຫຼາຍກໍເລີຍເປັນຂ່າວ ມີຄົນຖ່າຍຄລິບກໍເລີຍເປັນຂ່າວເນາະພີ່ນ້ອງເນາະ ປະມານນີ້ເນາະພີ່ນ້ອງ. ຄລິບນີ້ກໍຈະຂໍຈົບປະມານນີ້ເນາະ ໂອເຄເນາະພີ່ນ້ອງ ຫຼືວ່າເພິ່ນຢາກຈະມາຊ່ວຍແບບງຽບໆບໍ່ເນາະພີ່ນ້ອງ ບໍ່ຢາກໃຫ້ອອກສື່ ບໍ່ຢາກໃຫ້ຫຍັງເນາະພີ່ນ້ອງເນາະ ຖ້າອອກສື່ແລ້ວບາງຄົນກໍໄປເພື່ອເຮັດຄລິບເຮັດຫຍັງເນາະພີ່ນ້ອງ ບາງຄົນກໍໄປເພື່ອທີ່ຈະຊ່ວຍເຫຼືອຈິງໆ ແຕ່ພວກພີ່ນ້ອງເພິ່ນມາຊ່ວຍອີ່ຫຼີເນາະພີ່ນ້ອງ ຢ່າງທີມຝັ່ງໄທເພິ່ນມາຊ່ວຍອີ່ຫຼີເນາະພີ່ນ້ອງ ເພິ່ນຊ່ວຍ ເພິ່ນມຸດຖ້ຳອີ່ຫຼີເນາະ ບາງຄົນກໍຊ່ວຍເພື່ອຈະໄດ້ຮັບເງິນບໍລິຈາກຊື່ໆ ຈັ່ງຊີ້ຊະເນາະພີ່ນ້ອງ ໂອເຄເນາະ ກາບຂອບຄຸນຂອບໃຈທຸກໆຄົນເດີພີ່ນ້ອງເດີ ບາຍບາຍ ຂອບຄຸນຂອບໃຈພີ່ນ້ອງ.